ເຮັດອັນ ທ່ານເຮັດສົ່ງເຄື່ອງໃຫ້ລາວ. ອໍ ຊິໄປສົ່ງເຄື່ອງຢູ່ພຸ້ນບໍ? ແມ່ນ. ແລ້ວກໍມາເຮັດເຄື່ອງ ມາເຮັດພິທີຢູ່ພີ້. ແມ່ນ. ເອົາໝໍ້ເອົາຫຍັງບໍແມ່ເຈົ້າ? ເຮັດຢູ່ເຮືອນ ແລ້ວກໍອັນເຄື່ອງທີ່ເປັນເຄື່ອງ ອັນໃດທີ່ເປັນເຄື່ອງລາວຫັ້ນນະ. ອໍ ຊິໄດ້ອັນຈູດຖິ້ມ ເຜົາ. ຈູດຖິ້ມ ຫຼືວ່າໄປສົ່ງຢູ່ພຸ້ນບໍ? ບໍ່ໄດ້ໄປສົ່ງຢູ່ ເຜົາເລີຍ. ສາສະໜາຫຍັງ? ສາສະໜາຜີ. ຜີບໍ? ແມ່ນ. ສົມມຸດວ່າ ວ່າຄົງຊິຫາຍເດີ ພໍ່ແມ່ພີ່ນ້ອງ ແບບຄົນຕາຍນີ້ເຜົາ ຫຼືວ່າຝັງເອົາ? ເອົາ ຝັງເອົາ. ຝັງເອົາ. ແມ່ນ. ຄືດຽວເລີຍ ຄັນວ່າຝັງ ເພາະວ່າຮີດຕະເຮົາ. ຝັນເຫັນລາວຢູ່ບໍ ຫຼືເປັນແນວໃດ? ບາງມື້ກໍຝັນ ບາງມື້ກໍບໍ່ຝັນ. ຄັນສົມມຸດນ້ອງຝັນເຫັນລາວນີ້ ໄດ້ເວົ້ານຳກັນບໍ ຫຼືເປັນແນວໃດ? ເວົ້າ ແຕ່ເຫັນນຳບໍ່ແຈ້ງ. ເຫັນບໍ່ແຈ້ງເລີຍ. ແມ່ນ. ເອົາ ພີ່ນ້ອງເອີຍເນາະ ພໍດີເປີດຄລິບເປີດພາບກໍຢູ່ທີ່ບ້ານນ້ອງປິນນ້ອງພອນ ພີ່ນ້ອງເອີຍເນາະ. ພໍດີກະກຳລັງວ່າມາຮອດແລ້ວ ພີ່ນ້ອງເອີຍເນາະ ເຮືອນນ້ອງປິນ ແຕ່ວ່າເຮືອນນ້ອງພອນຍັງບໍ່ທັນໄປຫາເພິ່ນ ພີ່ນ້ອງເອີຍເນາະ. ແຕ່ວ່າມາຫານ້ອງປິນສາກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນອື່ນກະຂາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວ Channel ຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ນີ້ຈະແມ່ນເຮືອນນ້ອງປິນ ພໍ່ແມ່ພີ່ນ້ອງເອີຍເນາະ ຜູ້ຖືພາ 3 ເດືອນ ຜົວຕິດຖ້ຳ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າກະບ່າວແກ້ວກະມາອີກທາງທີມງານ ແລ້ວກະຢູ່ທີ່ບ້ານນ້ອງ ພໍດີພາບບັນຍາກາດກໍປະມານນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກະພູຜາຄືເກົ່າ ກະພາບບັນຍາກາດກໍຄືແຖວບ້ານບ່າວແກ້ວເອງຄືເກົ່າ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ກະມາເບິ່ງ ມາເຫັນຕົວຈິງ ຖືວ່າທາງພໍ່ແມ່ເພິ່ນເລົ່າໃຫ້ຟັງ ກໍຖືວ່າ ໂອ້ ໜັກໜ່ວງ ພໍ່ແມ່ພີ່ນ້ອງເອີຍເນາະ. ມີແຕ່ນ້ອງໆເພິ່ນສອງຄົນ ມີແຕ່ລໍຄອຍຜົວກັບມາ ພີ່ນ້ອງເອີຍເນາະ. ແຕ່ວ່າກະບໍ່ມີຄວາມສາມາດກັບມາໄດ້ແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ຖືວ່າຈົບແລ້ວ ພີ່ນ້ອງເອີຍເນາະ ເພາະວ່າກະມື້ນີ້ກໍເປັນເດືອນແລ້ວເນາະ ສິ້ນເດືອນແລ້ວ ພີ່ນ້ອງເອີຍເນາະ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ມີແຕ່ເຈີກັນ ມີແຕ່ຊິເຂົ້າໄປຫານ້ອງປິນເພິ່ນສາກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ໄປ ພີ່ນ້ອງເອີຍ ໄປ ພໍດີມາ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີມາຮອບສອງອີກແລ້ວ ເປັນມື້ໃໝ່ ພີ່ນ້ອງເອີຍເນາະ. ມື້ວານນີ້ກະມາຕອນແລງ ມື້ນີ້ພໍດີມາລຸຍຕອນຊ່ວງທ່ຽງໆ ພໍ່ແມ່ພີ່ນ້ອງເອີຍເນາະ. ກະມາຫານ້ອງປິນ ກະພໍດີມາກະບໍ່ທັນພິທີເພິ່ນ ພີ່ນ້ອງເອີຍເນາະ. ສະບາຍດີເດີ ໝົດສູ່ທຸກຄົນເດີ. ໂດຍ ໂທ້ ເຫື່ອແຕກເຫື່ອແຕນ ພໍ່ແມ່ພີ່ນ້ອງເອີຍເນາະ. ກະຮູ້ສຶກວ່າຮ້ອນໆເນາະ ມື້ນີ້ນະ. ມັນບົດບໍ່ມື້ນີ້ນະ? ໂອ້ ໂດຍໆ ສະບາຍດີເດີ. ເຈົ້າກໍເຮັດພິທີອັນຜູກແຂນຄືກັນບໍ່? ແມ່ນ ກໍເຮັດຢູ່ເຮືອນ. ຂໍໂທດເດີ ແມ່ນຜູ້ໃດນີ້? ນີ້ແມ່ນນ້ອງສາວອັນຜົວນ້ອງ. ອໍ ນ້ອງສາວຜົວນ້ອງ. ແມ່ນ. ແລ້ວກະເອື້ອຍເດ້? ນີ້ແມ່ນເອື້ອຍເຂີຍ. ເອື້ອຍໃພ້. ແມ່ນ. ພໍດີນະ ເອື້ອຍໃພ້. ບ້ານເກີດເຈົ້າຢູ່ໃສ ຈອງ? ບ້ານເກີດຢູ່ໜອງແຈ້ງ. ຢູ່ໜອງແຈ້ງ. ເມືອງດຽວນີ້ບໍ? ໄດ້ເຮັດພິທີແລ້ວຮຽບຮ້ອຍແລ້ວບໍ່? ເຮັດຢູ່. ພໍດີນີ້ກະມາຊ່ວຍແດ່ ເພາະວ່າກະວ່າຊິຂຶ້ນໄປພຸ້ນແຫຼະ ທຳອິດກະຢູ່ພຸ້ນແຫຼະ ໄປເບິ່ງນ້ອງພອນ ແລ້ວກະເລີຍມາຊ້າຫັ້ນນະ. ກິນເຂົ້າກິນນ້ຳແລ້ວບໍ່ເຈົ້າ? ຍັງບໍ່ໄດ້ກິນ ຕ້ອງຊ່ວຍຕອນເຊົ້າກິນ. ເພິ່ນຍັງບໍ່ທັນກິນເຂົ້າ. ມີຍາດພີ່ນ້ອງ. ມື້ນີ້ກໍເມື່ອຍຄືກັນ ມື້ວານ ມື້ຄືນແຮງເມື່ອຍເລີຍ. ຈົ່ມຢູ່ ຂີ່ລົດມາກະບັກໄກເນາະ. ແມ່ນ ໄກທາງ. ໂດຍ ທາງມັນຢາກຍາກແດ່ ແລ້ວກະແບບຕັ້ງໃຈມາໂດຍສະເພາະເລີຍ. ທາງທີມງານເພິ່ນກະ ຄືວ່າໄດ້ຍິນຂ່າວວ່າຊິເຮັດພິທີບໍ? ແມ່ນ ເຮັດດຽວ. ເຮັດພິທີແບບໃດ? ເພິ່ນວ່າຍັງອີກສອງສາມມື້ບໍ? ມື້ຮືນີ້ເຮັດ. ມື້ຮື. ແມ່ນ. ຊິເຮັດແບບພິທີແບບໃດວ່າມັນເປັນມື້ຮືນີ້? ເຮັດອັນ ທ່ານເຮັດຊົງເຄື່ອງໃຫ້ລາວ. ອໍ ຊິໄປຊົງເຄື່ອງຢູ່ພຸ້ນບໍ? ແມ່ນ. ແລ້ວກໍມາເຮັດເຄື່ອງ ມາເຮັດພິທີຢູ່ພີ້. ແມ່ນ. ເອົາໝໍ້ເອົາຫຍັງບໍມາເຈົ້າ? ເຮັດຢູ່ເຮືອນ ແລ້ວກໍອັນເຄື່ອງທີ່ເປັນເຄື່ອງອັນໃດທີ່ເປັນເຄື່ອງລາວຫັ້ນນະ. ອໍ ຊິໄດ້ອັນຈູດຖິ້ມເຜົາ. ຈູດຖິ້ມ ຫຼືວ່າໄປສົ່ງຢູ່ພຸ້ນບໍ? ບໍ່ໄດ້ໄປສົ່ງຢູ່ ເຜົາເລີຍ. ແມ່ນ ໂດຍ ເຮັດເຍົານີ້ກໍເອົາເຄື່ອງໂຕເກົ່າຂອງລາວເຜົາຖິ້ມ ເຜົາໃຫ້ລາວ. ຄືນະ ບ່າວຄິດວ່າບໍ່ເຜົາ ເຜົາກໍຢ່າ ບາງເທື່ອຍັງມີຊີວິດເດ້ ຖ້າເຮັດຈັ່ງໃດຊະ ຄືວ່າເຮັດພິທີໄວ້ນັ້ນເລີຍ. ບໍ່ ແບບຕາມຜູ້ເຖົ້າເພິ່ນເວົ້າວ່າໃຫ້ເຮົາເຮັດແນວນັ້ນ ເພື່ອວ່າຄັນແມ່ນບໍ່ຕາຍ ຫຼືວ່າເປັນຫຍັງ ແບບເຂົາກໍຊິໄດ້ແບບ ກໍຕາມຜູ້ເຖົ້າເພິ່ນເວົ້າຫັ້ນແຫຼະ ແບບຄັນບໍ່ຕາຍບໍ່ຫຍັງ ແລ້ວກໍບາງທີກໍຊິໄດ້ເສີມບຸນເສີມອີ່ຫຍັງຕື່ມໃຫ້ເຂົາຫັ້ນນະ ຄັນແມ່ນບໍ່ຕາຍຫັ້ນນະ. ຄັນແມ່ນວ່າຕາຍແລ້ວກະເຂົາຊິໄດ້ເຄື່ອງຂອງເຂົາໄປນຳ. ໂດຍ ໂດຍ ແບບສົ່ງເຄື່ອງເນາະ. ເວົ້າງ່າຍໆເນາະ ແບບເຮົາເຮັດແລ້ວກະສົ່ງເນາະ ຄືນັ້ນ. ໂອ້ ເນາະ ພີ່ນ້ອງເອີຍ. ເອົາໝໍ້ມາເຍົານີ້ກະເຮັດແບບຮີດຄືກັນບໍ່ກັບຮີດບ້ານນ້ຳບ່າວນະ? ທຸເຈົ້າຖືສາສະໜາຫຍັງ? ສາສະໜາຜີ ຜີບໍ? ແມ່ນ. ສົມມຸດວ່າ ເວົ້າຄວາມຂີ້ຮ້າຍເດີພໍ່ແມ່ພີ່ນ້ອງ ແບບຄົນຕາຍນີ້ເຜົາ ຫຼືວ່າຝັງເອົາ? ເອົາ ຝັງເອົາ. ຝັງເອົາ. ແມ່ນ. ຄືດຽວເລີຍ ຄັນວ່າຝັງ ເພາະວ່າຮີດທາງເຮົາກໍຝັງໄດ້. ຄັນວ່າເຜົານີ້ມັນ ຜົມແບບ ໝົດແລ້ວມາ ເພິ່ນວ່າຄັນເຜົານີ້ມັນແບບອີ່ຕົນຫັ້ນນະ ທາງເຮົານະ ແບບຢ້ານເພິ່ນເຈັບເພິ່ນປວດຫັ້ນນະ ແລ້ວກໍຝັງບາດນີ້ ເນາະ ຮີດດຽວເນາະ ແຕ່ວ່າກະເລື່ອງຝັງນີ້ຮີດດຽວຢູ່ເນາະ. ຊົນເຜົ່າອີ່ຫຍັງເຈົ້າ? ຊົນເຜົ່າກະມຸ. ກະມຸເບິດບໍ? ແມ່ນ. ຊົນເຜົ່າກະມຸ. ແຕ່ວ່າຕອນນີ້ບໍ່ມີຄວາມຫວັງອີ່ຫຍັງເລີຍເນາະ. ທາງກູ້ໄພກໍບໍ່ໄດ້ຕິດຕໍ່ຫາບໍ ຫຼືເປັນຈັ່ງໃດ? ອັນ ລາວຕິດຫາອັນແຕ່ນ້ອງພອນ. ຕິດຕໍ່ຫາແຕ່ນ້ອງພອນພຸ້ນເນາະ. ແມ່ນ. ນີ້ນະຢູ່ນຳດຽວເບິດບໍ? ຢູ່ເຮືອນຫຼັງດຽວນີ້ບໍ? ບໍ່. ນີ້ກໍອອກ ນີ້ກໍອອກ ອອກເຮືອນເບິດ. ແຕ່ເກົ່ານະຢູ່ນຳດຽວຢູ່ພີ້? ບໍ່ໄດ້ຢູ່ ບໍ່ໄດ້ຢູ່. ອອກຜົວແລ້ວກໍອອກນຳໃຜນຳມັນ. ໂອ້ ບໍ່ໄດ້ຢູ່ນຳພໍ່ນຳແມ່. ຂ້ອຍມາມື້ວານຄືບໍ່ເຫັນ? ນີ້ມາແຕ່ໄຮ່ ໄປໄຮ່ ໄປໄຮ່ ຫາກະມາເຊົ້າ. ເຮັດໄຮ່ບໍ? ເຮັດໄຮ່ຄືທາງຂ້ອຍກໍເຮັດໄຮ່ຄືກັນແຫຼະ. ຂ້ອຍມາເບິ່ງກະ ໂດຍ ມາເບິ່ງພູຜາແບບນີ້ກໍຄືກັນ ເຂດຂ້ອຍນະ. ເຄີຍໄປບໍ່ແຖວເຊກອງພຸ້ນໃດ? ບໍ່ເຄີຍ. ບໍ່ເຄີຍເນາະ. ແຕ່ວ່າສະຫວັນນະເຂດນີ້ເຄີຍລົງໄປຢູ່ບໍ່? ບໍ່ເຄີຍໄປ. ບໍ່ເຄີຍເລີຍເນາະ. ຄືເຈົ້າກໍຢູ່ແບບໂສກເສົ້າເລີຍເນາະ ບາດນີ້ເນາະ. ເປັນຈັ່ງໃດການກິນເຂົ້າກິນນ້ຳ ອັນເຈົ້ານະ ແຊບຢູ່ບໍ່ ຫຼືເປັນຈັ່ງໃດ? ບໍ່ຄ່ອຍແຊບປານໃດເນາະ. ນອນເຂົ້າ ນອນຂໍກາງຄືນກໍມີແຕ່ແບບລະເມີຝັນເຫັນລາວຢູ່ບໍ່ ຫຼືເປັນຈັ່ງໃດ? ບາງມື້ກໍຝັນ ບາງມື້ກໍບໍ່ຝັນ. ຄັນສົມມຸດ ນ້ອງຝັນເຫັນລາວນີ້ ໄດ້ເວົ້ານຳກັນບໍ່ ຫຼືເປັນຈັ່ງໃດ? ອໍ ແຕ່ເຫັນນຳບໍ່ແຈ້ງ. ເຫັນບໍ່ແຈ້ງເລີຍ. ແມ່ນ. ເຫັນແຕ່ຕົ້ນໂຕ ແລ້ວເຫັນໜ້າຫັ້ນບໍ່ແຈ້ງ. ໂດຍ ນຶກໄປແບບພາບເພິ່ນໄປ ແບບພາບວ່າຍັງ ຄືວ່າລາວຍັງຊິກັບມາຢູ່ເນາະ. ແມ່ນ. ແບບນັ້ນ ຄືຊິແມ່ນແບບໄປຮັບຈ້າງບ່ອນອື່ນຫັ້ນນະ ແບບໄປທຳງານເນາະ ແຕ່ວ່າລໍຄອຍເພິ່ນລາວກັບມາ ແຕ່ ເຮັດພິທີຜູກແຂນນີ້ ຂ້າຫຍັງໃຫ້ເພິ່ນກິນນະ? ຂ້າໄກ່. ໄກ່. ແມ່ນ. ຈັກໂຕໄກ່? ມີແຕ່ສອງໂຕ. ສອງໂຕ. ເຂົາເຈົ້າກໍບໍ່ໄດ້ໄປຫຼາຍ ມີແຕ່ເຖົ້າແກ່. ເຖົ້າແກ່ເພິ່ນກໍມາບໍ່? ແມ່ນ. ມີແຕ່ເຖົ້າແກ່ ແລະ ຄອບຄົວເຮົານີ້ເຮັດເອງ. ມີແຕ່ທີມງານ ຫຼືວ່າພີ່ນ້ອງເອງມາຜູກແຂນ. ແມ່ນ. ມີຫຍັງເຈົ້າກໍກິນເຂົ້າກິນນ້ຳຊິຫຼາຍໆແດ່ຫັ້ນນະ. ແມ່ນ. ຈຶ່ງແຂງແຮງນະ ສຸຂະພາບແຂງແຮງແດ່ ເຈົ້າກໍເປັນມານທ້ອງແດ່ຫັ້ນນະ. ລູກຊາຍຕິດຕໍ່ຫາເຈົ້າຢູ່ບໍ່? ຜູ້ຍິງ. ບໍ່ ລູກຊາຍ ລູກຍິງ ລູກເຈົ້າຕິດຕໍ່ຫາເຈົ້າຢູ່ບໍ່? ກະຕິດຕໍ່. ຕິດຕໍ່ ໂທມາຄູ່ມື້ຕິ? ລາວກະໂທຫາຊຸມື້ນີ້ ໂທຫາພໍ່ຖາມແມ່ວ່າມື້ໃດຊິກັບບ້ານ ລູກຄິດຮອດ. ແບບນັ້ນເນາະ. ແຕ່ເຈົ້າເຮັດທຳພິທີແລ້ວ ເຈົ້າຊິກັບບ້ານເລີຍບໍ່? ເຮັດພິທີ ເຮັດອັນແລ້ວ ແລ້ວລະ ເຮັດວຽກຢູ່ນີ້ແລ້ວລະ ກະຊິຄະລຳສອງສາມມື້ລະ ຈຶ່ງຊິກັບບ້ານ. ຄະລຳຄືຫຍັງ? ຄະລຳ ຄືຍັງມີຄະລຳ? ບໍ່ໃຫ້ອອກໄປທາງ ບໍ່ອອກນອກເຮືອນນີ້ແຫຼະ. ອໍ ຕ້ອງມີຄະລຳກ່ອນບໍ່? ແມ່ນ. ແຕ່ເຮົາກໍຕ່າງອີກໄດ໋ ບໍ່ມີການຄະລຳເດ້ ແຕ່ເຮົາ ແມ່ນຢູ່ສາສະໜາຜີ ແຕ່ບໍ່ມີການຄະລຳໃດ ສະບາຍ. ແຕ່ບ້ານເຮົາກະຄະລຳຄືກັນ ໄປເຮັດວຽກເຮັດຫຍັງກະບໍ່ໄດ້ເຮັດ. ໄປເຮັດວຽກກໍບໍ່ໄດ້ອີກ. ແມ່ນ ຂຸດຫຍັງ ຂຸດອັນນີ້ອັນນັ້ນກະ ເຂົາກະບໍ່ໃຫ້ຂຸດ. ອໍ ຄັນຄົນແບບຄົນເສຍຊີວິດນີ້ ໄປເຮັດຫຍັງກໍບໍ່ໄດ້. ແມ່ນ. ຕ້ອງຄະລຳ ຄະລຳມື້ເຂົາໄປຖິ້ມພຸ້ນບໍ ຫຼືເປັນໃດ? ກໍບໍ່ຮູ້ແຫຼະ ຢູ່ນີ້ເຂົາກໍຄະລຳຢູ່ບ້ານເຮົາຫຼືບໍ່ ຢູ່ພຸ້ນເຂົາກໍຄະລຳແນວນັ້ນ. ຄົນລະຮີດເນາະ. ແມ່ນ. ແມ່ນຢູ່ຊົນເຜົ່າດຽວ ແຕ່ຄົນລະຮີດ. ຄືເຫັນແຖວຊົນເຜົ່າແຖວນີ້ນະ ລາວເທິງແຖວສະຫວັນນະເຂດ ບໍ່ຄືກັນໃດ ເຂົານະໄປແບບໜຶ່ງເນາະ. ບາງບ້ານກະຄັນມີວັດກະຈູດ ຄັນບໍ່ມີລະກະຝັງຄືເຮົາ ແບບນັ້ນຫັ້ນນະ. ແຕ່ເຂົາກະຢາກລົບລ້າງມັນຫຼາຍແລ້ວ ເພາະວ່າເຂົາໄປຢູ່ໃນແຂວງເຂົາເນາະ ແຕ່ວ່າທາງເຮົາເພິ່ນກະໄປໜ້ອຍໜຶ່ງຫັ້ນນະ. ນີ້ກໍອີງຕາມໃຈເຮົາ ບາງຄົນເຮົາຢາກຝັງເຮົາກໍຝັງ ບາງຄົນເຮົາຢາກຈູດກໍຈູດ. ບໍ? ອີງຕາມໃຈ ແບບອີງຕາມເຂົາເຈົ້າ ເວລາເຂົາເຈົ້າບອກນະ. ບໍ? ບອກວ່າຄັນເສຍແລ້ວຈູດບໍ່ ຫຼືວ່າຝັງນະ. ໂດຍ. ກໍອີງຕາມໃຈເຮົາ. ແລ້ວແຕ່ຄອບຄົວເພິ່ນເນາະ. ແມ່ນ. ຄອບຄົວເພິ່ນນັ້ນ ໃຫ້ເຜົາກໍເຜົາ ໃຫ້ຝັງກໍຝັງ. ຍັງອີກຈັກມື້ເພິ່ນຊິ ອັນນ່າ ເຮັດຮີດໃຫຍ່ເລີຍບໍ? ມື້ຮື. ມື້ຮື. ແມ່ນ. ຍັງ ມື້ຮືນີ້ມັນຖືກວັນຫຍັງ? ມື້ຮື ຄືວ່າທາງອັນ ອີສັງ ພໍ່ປູ່ຂອງນ້ອງພອນວ່າຍັງປະມານ 5 ມື້. ເພາະວ່າເຂົາເຮັດມື້ໃດກໍໄດ້ ເພາະວ່ານ້ອງພອນຫັ້ນຢູ່ບ້ານນີ້ເດ້ ນ້ອງລະຢາກກັບແດ່. ໂອ້ ໄປຫາລູກ. ໂດຍ ແລ້ວນ້ອງຊິເຮັດກ່ອນບໍ? ແມ່ນ ນ້ອງຊິເຮັດກ່ອນ. ເພາະວ່າເຮົາເຮັດມື້ດຽວມັນກໍບໍ່ໄດ້ ເຮັດຄົນລະມື້. ເຮັດມື້ດຽວກໍບໍ່ໄດ້ອີກ. ແມ່ນ. ນີ້ມາເຮັດພ້ອມກັນ ເພາະວ່າ ມັນຈະວຸ່ນແດ່ ມັນບໍ່ມີເຖົ້າແກ່ເຖົ້າຫຍັງ. ໂດຍ ນ້ອງນະເຮັດກ່ອນເນາະ. ແມ່ນ ມື້ຮື ຍັງມື້ອື່ນ ມື້ຮື ພີ່ນ້ອງເອີຍ ຜ່ານອີກມື້ໜຶ່ງຮອດ. ມາ ນ້າບ່າວຊິຜູກແຂນກ່ອນ ຜູກແຂນກໍເວົ້າບໍ່ໄດ້ເປັນເດ້ນີ້. ດຽວຊິໄປຫານ້ອງພອນບັດນີ້ ຜູກແຂນແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ມາ ນ້ອງມາ ເອົາ ໃຫ້ຄົນນີ້ ໃຫ້ຄົນນີ້ເດີ ໃຫ້ຄົນເຈົ້າມາຢູ່ເຮືອນຢູ່ຊານ ຄົນຜົວກໍໃຫ້ມາຢູ່ນຳລູກນຳເມຍເນາະ. ສາທຸເດີ ເວົ້າບໍ່ໄດ້ເປັນ ບໍ່ເຄີຍ ພີ່ນ້ອງເອີຍ. ທາງເຮົາຜູກແຂນນະບໍ່ໄດ້ໃຊ້ເງິນໃດ ມີແຕ່ປະໃສ່ຖາດໃສ່ຫຍັງນີ້ແຫຼະ ແລ້ວກະມີແຕ່ເອົາພາຍຜູກຫັ້ນນະ ແບບນັ້ນ. ກະມາເບິ່ງ ໂດຍ ແມ່ນ ຄົນລະຮີດກັນ ຄືວ່າເຮັດດອງເຮັດອີ່ຫຍັງນີ້ກະບໍ່ໄດ້ຜູກໃດ ມີແຕ່ປະຢູ່ຫັ້ນຄືກັນ. ແລ້ວມາເບິ່ງຮີດທາງສະຫວັນເຮົານີ້ແຫຼະ ເຂົາເຈົ້າເອົາອັນເງິນນະຫ້ອຍໆ ແລ້ວກະຄອງໃສ່ຄໍເລີຍ ກະແບບນັ້ນນະ ເພິ່ນເຮັດເນາະ. ເອົາ ມີແຕ່ຈັ່ງຊັ້ນລະເດີ ສູ້ໆເດີນ້ອງເດີ. ໂດຍ ມີຫຍັງກະ ຂອບໃຈ ຈຶ່ງວ່າ ຄັນມື້ເຈົ້າເຮັດຮີດແລ້ວກະຈັ່ງຊິມາຢູ່ ກະ ໂດຍ ທາງທີມງານກະຢູ່ວົນວຽນແຖວນີ້ແຫຼະ ເພາະວ່າກະຂຶ້ນມາກະຫຼາຍມື້ຢູ່ເນາະ ກະຈຶ່ງວ່າກັນ ກະພົບຄວາມຍາກກະຊິໄດ້ລົງກ່ອນກະມີເດ້ ອັນນີ້ກະເວົ້າບໍ່ໄດ້ເນາະ. ໂດຍ ຂອບໃຈເດີນ້ອງເດີ. ໂດຍ ຂອບໃຈຫຼາຍໆເດີ. ບໍ່ເປັນຫຍັງ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີມາຫານ້ອງປິນ ຖືວ່າມາຜູກແຂນໃຫ້ເພິ່ນເນາະ ເລັກໆນ້ອຍໆ ພໍ່ແມ່ພີ່ນ້ອງເອີຍເນາະ ກໍຖືວ່າຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ບ່າວແກ້ວກໍຊິຂໍໂຕເດີນທາງ ພີ່ນ້ອງເອີຍເນາະ ອາດຊິໄປຫານ້ອງພອນອີກເທື່ອໜຶ່ງເນາະ. ເອົາ ຂໍຢູ່ດີມີແຮງເດີ ສຸຂະພາບແຂງ ຢ່າເຈັບຢ່າຈົນ ຢ່າໄຂ້ຢ່າສົນ ໂຊກໝານລ່ຳລວຍໝົດສູ່ຜູ້ສູ່ຄົນ. ໂດຍ ບາຍບາຍ.